ບໍ່ແຫ ບໍ່ແຫ ບໍ່ແຫປານະ ນີ້ຢູ່ຕາມເສັ້ນທາງ. ລັກສະນະຂອງມັນເປັນແບບນີ້ເນາະ ບໍ່ແນ່ໃຈວ່າມັນເປັນແຫປະເພດໃດວະ ເອົາແມ່ເຫຼັກໄປຕິດມັນກໍບໍ່ຕິດເດ້. ກ້ວຍໄມ້ແຕ່ລະສາຍພັນນະໂຄດຫຼາຍເນາະ ສາຍພັນຫາຍາກຫຼາຍເດີ ກ້ວຍໄມ້ປ່າ ເຫັນບໍ່? ເວລາລະດູມັນເປັນດອກນີ້ ອາໂທ້ ບໍ່ຢາກຈະພັນລະນາ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ເຮົາຢູ່ປ່າເລິກໆເດີທຸກຄົນເດີ ຂຶ້ນມາບົນພູເຂົາສູງໆ ໄດ້ຊິໃຫ້ເຫັນບັນຍາກາດເບິ່ງເດີ ເຫັນບໍ່? ນີ້ເປັນດິນແດນແຫ່ງແບບວ່າກ້ວຍໄມ້ ກ້ວຍໄມ້ປ່າໂຄດຫຼາຍເລີຍ. ດຽວຊິຖ່າຍໃຫ້ທຸກຄົນໄດ້ເບິ່ງກັນ ເປັນປ່າທັງນັ້ນ ມີກ້ວຍໄມ້ຂຶ້ນຕາມຕົ້ນໄມ້ໃຫຍ່ໆ. ພຸ້ນຈະເຫັນກ້ວຍໄມ້ແບບລັກສະນະແບບນີ້ນະ ໂອ້ ຮອດລະດູ ຮອດລະດູມັນເປັນດອກນີ້ ອາໂທ້ ສຸດຍອດພີ່ນ້ອງເອີຍ. ປ່ານີ້ຈະຫອມ ແລ້ວກໍສິ່ງທີ່ເຮົາເຈີຂອງແທ້ກໍຄື ເຮົາເຈີບໍ່ແຮ່ເດີທຸກຄົນເດີ ບໍ່ແຮ່ ບໍ່ແຫ ບໍ່ແຫ ບໍ່ແຫປານະ ນີ້ຢູ່ຕາມເສັ້ນທາງ. ດຽວຊິໃຫ້ອັນພີ່ເຂີຍນີ້ທັບເບິ່ງ ແຫເຮີຕຸນອຸຊຸນອາກຶມະ ນີ້ໆ ທຸກຄົນ ມັນແຫຫຍັງບໍ່ຈັກ ເບິ່ງເດີ ເບິ່ງ ນີ້ໜັກໆ ຄືເຫຼັກໄວ້ນະ ໜັກຄືເຫຼັກ ແລ້ວກໍດຽວທັບກັນ. ອັນນີ້ແຫທຳມະຊາດ ນີ້ໆໆ ລັກສະນະເປັນແບບນີ້ນະ ເບິ່ງແລ້ວມັນເປັນຫຍັງວະ ແຫຫຍັງວະ? ໂອ້ ເຈີຂອງແທ້ເຂົ້າຊະແລ້ວນີ້. ມັນແມ່ນແຫຫຍັງວະ ໜັກເດ້ ຄ້າຍຄືຂີ້ເຫຼັກນະ ດຳໆ. ບໍ່ແນ່ໃຈວ່າແມ່ນແຫຫຍັງຮູ້. ນີ້ຊິ ແມ່ນຜູ້ໃດເຄີຍຮູ້ ຫຼືວ່າແມ່ນແຫຫຍັງວະນີ້ນະ? ເອ ບໍ່ແນ່ໃຈວ່າມັນເປັນແຫຫຍັງ ດຽວໄປຂຸດເບິ່ງກ່ອນ ໃນຕາມອັນນັ້ນນະ ຕາມຂອບແບບນີ້ມັນຊິມີເດ້ ດຽວເບິ່ງເດີ. ນີ້ໆໆໆ ເຫັນໄໝ? ແປວ່າໃນຊັ້ນໃຕ້ດິນເນາະ ຂຸດເລິກເຂົ້າໄປໜ້າຈະມີ. ນີ້ເບິ່ງວ່າຄືໂຕນີ້ໜັກສຸດ ໜັກຄືເຫຼັກທົ່ວໆໄປແຫຼະ ມັນໜັກກວ່າຫີນທົ່ວໆໄປເນາະ. ດຽວຊິທັບໂຕນີ້ເບິ່ງກ່ອນ ມັນແມ່ນຫຍັງ ແຫຫຍັງວະ? ນີ້ເວລາທັບອອກມາມັນຈະດຳໆແບບນີ້ ເຫັນບໍ່? ນີ້ໆ ຄ້າຍຄືເຫຼັກຫຼາຍ. ໂອ້ ໜັກ. ວ່າຜູ້ໃດຮູ້ແລ້ວລອງຄອມເມັນມາເບິ່ງທຸກຄົນ. ມັນຊິແຕກໜໍ່ອອກມາແບບນີ້ນະ ເຫັນບໍ່? ມັນຊິປົ່ງອອກມາເດ້ ເປັນແຫຫຍັງບໍ່ຈັກນະ. ຊິວ່າແຫເຫຼັກເລີຍກໍບໍ່ ມັນໃສ່ອັນແມ່ເຫຼັກມັນກໍບໍ່ຕິດນະ. ເຮົາລອງເບິ່ງແລ້ວ ບໍ່ແມ່ນ ບໍ່ແມ່ນແຫເຫຼັກ ແຫເຫຼັກ ແຕ່ວ່າໜ້າຈະເປັນໂຕອັນຂີ້ເຫຼັກຂອງມັນຮູ້ ມັນໜ້າຈະຢູ່ເລິກລົງໄປໃຕ້ດິນນະ. ນີ້ເຫຼັກບໍ່ຕິດ ບາງອັນກໍມັນກໍເຫຼື້ອມໆໄວ້ນະ. ໂອ້ ລອງຄອມເມັນມາເບິ່ງເດີ ຜູ້ໃດຮູ້ເນາະ ມັນເປັນແຫຊະນິດໃດ. ມັນມີໝົດນະນີ້ ຂຸດເຂົ້າໄປ ຂຸດເຂົ້າໄປ ມັນມີໝົດ. ນົກຂອງຊິເດີ ເຮີບເຂົາ ດຽວຊິໃຫ້ພີ່ເຂີຍນີ້ລອງເຈາະໆເບິ່ງ. ນີ້ ແທງເຂົ້າໄປນີ້ມີໝົດນະ. ມັນແມ່ນແຫຊະນິດໃດວະ? ຢູ່ຊັ້ນໃຕ້ດິນພຸ້ນໜ້າຈະມີບໍ່ແຮ່ເນາະ ບໍ່ແຮ່ຊະນິດໃດໜຶ່ງ ແຕ່ບໍ່ຮູ້ວ່າມັນແຮ່ປະເພດໃດ. ຢູ່ ຢ່າງທີ່ຮູ້ຫັ້ນແຫຼະ ຢູ່ເມືອງລາວ ຢູ່ລາວເຮົາຄ່ອນຂ້າງມີແຮ່ຫຼາຍ ຢູ່ທົ່ວບ້ານທົ່ວເມືອງມີໝົດນະ ແຕ່ວ່າບໍ່ມີປັນຍາເອົາ. ເວົ້າງ່າຍໆຄືເຮົານັ່ງຢູ່ກອງເງິນກອງຄຳນະ ແຕ່ວ່າບໍ່ມີປັນຍາເອົາຊື່ໆ. ສ່ວນຫຼາຍກໍຈະເປັນ ອັນນັ້ນ ຄົນຈີນເຂົາມາເອົາໝົດ ຄົນຈີນຄົນຫວຽດເອົາໄປໝົດ. ເຮົາກໍໄດ້ແຕ່ຂີ້ເສດເຫຼືອຂອງເຂົາ ທັງໆທີ່ເຮົາເປັນເຈົ້າຂອງພື້ນທີ່ ເຮົາເປັນເຈົ້າຂອງອັນແຜ່ນດິນແທ້ໆນະ ຮອດຍາມກິນມານີ້ບໍ່ໄດ້ກິນ ພີ່ນ້ອງເອີຍ. ນີ້ແຫຼະ ເພາະວ່າເຮົາບໍ່ມີແບບວ່າຄວາມກ້າວໜ້າທາງນີ້ເນາະ ເລື່ອງການຂຸດຄົ້ນ ຫຼືວ່າເລື່ອງນັກວິຊາການຫຍັງຫຼາຍໆຢ່າງມັນກໍຂາດ ກໍເລີຍວ່າອາໄສຕ່າງປະເທດ. ເກືອບວ່າທຸກບ້ານ ທຸກເມືອງ ທຸກໝູ່ບ້ານມີໝົດແຮ່ນະ ບໍ່ແຮ່ເນາະ ບໍ່ແຮ່ທຳມະຊາດນະ ບໍ່ທອງ ບໍ່ຄຳ ບໍ່ ມີໝົດ. ແຮ່ຫາຍາກນະ ບັກກະໄດ. ນີ້ຄືໂຕນີ້ມັນແຮ່ຫຍັງບໍ່ຈັກ ທັບອອກມາ ທັບອອກມາກໍລັກສະນະຄືດຽວກັນໝົດ ອອກດຳໆເຫຼື້ອມໆໄວ້. ນີ້ແບບນີ້ນະ ຖ້າວ່າເປັນເຫຼັກນີ້ມັນຈະຕິດນະ ຕິດແມ່ເຫຼັກເລີຍນະ ແຕ່ວ່ານີ້ບໍ່ຕິດ. ແຮ່ປະເພດໃດວະນີ້? ຜູ້ໃດຮູ້ເນາະ ລອງແນະນຳມາເບິ່ງ. ເຈີບໍ່ແຮ່ບໍ່ຄຳແລ້ວທຸກຄົນ. ໜ້າຈະເປັນບໍ່ຊືນບໍ ຫຼືວ່າຊືນບໍ່ຈັກເນາະ. ນີ້ທຸກຄົນ ມັນມີແບບນີ້ເຫັນບໍ່? ເອ ເປັນແຮ່ປະເພດໃດ ດຳໆໄວ້ນະ. ເບິ່ງໄປເບິ່ງມາກໍຄືຂີ້ເຫຼັກ. ຖ້າວ່າເປັນຂີ້ເຫຼັກກໍແປວ່າໃນຊັ້ນໃຕ້ດິນມັນມີຫຼາຍ. ຂະໜາດອັນນີ້ຢູ່ຕື້ນໆຊື່ໆ. ມາ ແມ່ນຫຍັງວະ? ລອງຄອມເມັນມາເບິ່ງເດີ FC ທ່ານໃດຮູ້ເນາະ ມັນມີແຮ່ປະເພດໃດ? ອັນນີ້ຕື້ນເດ້ ຍັງມີສ່ຳນີ້ ຖ້າວ່າເລິກເຂົ້າໄປມັນຈະມີຫຼາຍ. ອັນນີ້ແມ່ນໝົດນີ້. ດຳໆໄວ້ນະ. ໂອ້ ບໍ່ແຮ່ ບໍ່ແຮ່ປະເພດໃດບໍ່ຈັກເດີທຸກຄົນເດີ. ແຮງ ຢູ່ບໍ່ແກ້ວນີ້ມີແຮ່ຫຼາຍເດີ ແຮ່ບັກຫຼາຍໆນະ ຫຼາຍບ່ອນວ່າມີ ແຕ່ວ່າບໍ່ມີປັນຍາເອົາ. ຜູ້ໃດຮູ້ເນາະ ລອງແນະນຳຄອມເມັນມາເບິ່ງເດີທຸກຄົນເດີ ມັນເປັນແຮ່ປະເພດໃດ ເພາະວ່າເຮົາກໍບໍ່ຮູ້ຈັກນະ. ມັນໜັກ ມັນໜັກຄືເຫຼັກເນາະ ແຕ່ວ່າເວລາເຮົາເອົາອັນແມ່ເຫຼັກໄປຕິດໃສ່ ມັນກໍບໍ່ຕິດອີກ. ຄ້າຍໆຄືຂີ້ເຫຼັກ ຂີ້ເຫຼັກທີ່ແບບວ່າມັນເປັນໝ້ຽງແລ້ວ ເຂົາຈອດ ເວລາຈອດເຫຼັກແມ່ນຫຍັງບໍ່ນະ ປະມານນັ້ນນະ. ບໍ່ຮູ້ຄືກັນເດີ ຢູ່ໃຕ້ພຸ້ນເນາະ ໃຕ້ພຸ້ນມັນຈະເປັນມີຫ້ວຍ ແລ້ວກໍມີຫີນເປັນຊັ້ນ ເປັນຊັ້ນ ເປັນຊັ້ນນັ້ນ ໜ້າຈະມີຫຼາຍພໍສົມຄວນ. ແຮ່ປະເພດໃດບໍ່ຈັກ. ໂອເຄ ໂອເຄ ທຸກຄົນ ດຽວຊິພາໄປເບິ່ງກ້ວຍໄມ້ ກ້ວຍໄມ້ປ່າໂຄດຫຼາຍ ບັກງາມນະ ສະອອນ ຕອນລະດູມັນເປັນດອກນີ້ ໂທ້ ກ້ວຍໄມ້ແຕ່ລະສາຍພັນນະ ໂຄດຫຼາຍເນາະ ສາຍພັນຫາຍາກຫຼາຍເດີ ກ້ວຍໄມ້ປ່າ ເຫັນບໍ່? ເວລາລະດູມັນເປັນດອກນີ້ ໂທ້ ບໍ່ຢາກຈະພັນລະນາ. ອັນນັ້ນຊະນິດໜຶ່ງ ນີ້ຄືໂຕທີ່ຍ່ອຍລົງມານີ້ ໂຕນີ້ນີ້ແຮງງາມ ດອກເປັນພວງເປັນພວງຍາວໆລົງມານະ ໂທ້ ຕົ້ນດຽວກັນ ແຕ່ວ່າມັນມີຫຼາຍຊະນິດ ເຫັນບໍ່? ແຖວນີ້ແມ່ນໝົດເດ້ ກ້ວຍໄມ້ປ່າ ໂອ້ ໂຄດຫຼາຍ. ແລ້ວກໍຢູ່ລົມນີ້ກໍມີ ນີ້ ເປັນຄົນທີ່ຫຼົງໄຫຼໃນກ້ວຍໄມ້ນະ ມັນຄ່ອນຂ້າງ ດອກມັນຂອງມັນຈະມີແບບວ່າເອກະລັກຈຸດພິເສດ ມັນຕ່າງກັບດອກທົ່ວໆໄປ ແລ້ວກໍມັນຈະມີກິ່ນຫອມ ສຸດຍອດເລີຍ ຈະເປັນປ່າແກ່ ພີ່ນ້ອງເອີຍ. ນີ້ແຫຼະ ແຫຼ່ງບໍ່ເງິນບໍ່ທອງ. ເບິ່ງແມ ເສັ້ນທາງເຂົາບຸກເບີກໃໝ່ ປະຊາຊົນເຂົາຮ່ວມກັນເກັບເງິນ ແລ້ວກໍບຸກເບີກມາ ຄ່ອນຂ້າງແບບວ່າຂຶ້ນເຂົາສູງໆ ເຂົາບຸກເບີກເພື່ອວ່າມາເຮັດໄຮ່ເຮັດສວນນະ. ເຂດນີ້ຍັງບໍ່ມີຜູ້ຄົນເຂົ້າມາ ຫາກໍເຂົ້າມາປີນີ້. ໂອ້ ບໍ່ ຕົ້ນໄມ້ ຕົ້ນໄມ້ໂຄດໃຫຍ່ ເຫັນບໍ່? ຈະເປັນພູເຂົາ ແລ້ວກໍຕົ້ນໄມ້ປະມານນີ້. ອັນນີ້ກໍຄືຮູທີ່ເຫັນນີ້ ຄືຊາວບ້ານເຂົາເອົາເຜິ້ງເນາະ. ລະດູນີ້ແຫຼະ ເລີ່ມຫາເຜິ້ງລະ ເຜິ້ງປ່າ. ເບິ່ງແມ ບໍ່ ແຕ່ລະຕົ້ນມັນຈະມີກ້ວຍໄມ້ຂຶ້ນບັກຫຼາຍໆນະ. ຢູ່ຫັ້ນກໍຂຶ້ນ. ຕົ້ນໂຕນີ້ເປັນ ລ້ວນແຕ່ເປັນກາຟາກທັງນັ້ນ. ກົກໄຮນັ້ນກໍເປັນກາຟາກເນາະ ຂຶ້ນກັບຕົ້ນໄມ້ເດີມ ຈັກແມ່ນ ບໍ່ຮູ້ວ່າແມ່ນຕົ້ນໄມ້ຊະນິດໃດ ຂຶ້ນແລ້ວກໍໂຕອັນກ້ວຍໄມ້ກໍຂຶ້ນຕົ້ນໄຮອີກທີໜຶ່ງ ກາຟາກ. ໂອ້ ບັນຍາກາດພີ່ນ້ອງເອີຍ ອັນນີ້ຄັ້ງແລກເດ້ທີ່ເຮົາມາເຂດນີ້ນະ. ນີ້ທຸກຄົນ ຕອນນີ້ເຮົາເອົາມາຮອດບ້ານແລ້ວ ລ້າງເບິ່ງນີ້ ມັນລັກສະນະຂອງມັນເປັນແບບນີ້ເນາະ. ບໍ່ແນ່ໃຈວ່າມັນເປັນແຮ່ປະເພດໃດວະ ເອົາແມ່ເຫຼັກໄປຕິດມັນກໍບໍ່ຕິດເດ້. ດຳ ມັນໜັກຄືເຫຼັກນີ້ແຫຼະ. ໂຕນີ້ຄືໄມ້ ແຕ່ວ່າມັນເປັນເຫຼັກ ຄືເຫຼັກ. ນີ້ ພໍເບິ່ງດີໆນີ້ກ່ອນເດີ ລູກ. ຖ່າຍວິດີໂອສົ່ງມາໃຫ້ພໍ່ເລີຍເດີ. ລອງເບິ່ງດູ ມັນເປັນປະເພດໃດ.